ວັດດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນເນາະ. ມື້ນີ້ກໍມາພົບພໍ້ກັບສາວນິດພາຊົມອີກເຊັ່ນເກົ່າເຊັ່ນເຄີຍເດີເນາະ. ແລ້ວມື້ນີ້ສາວນິດເອງກໍຫາກໍມາແຕ່ເຮັດພິທີສະຫຼາກບ້ານໃຫ້ເຂົາເນາະ, ສະຫຼາກບ້ານ ບ້ານໂມນີ້ແຫຼະເນາະ. ແລ້ວກະເລື່ອງລາວມື້ນີ້ເນາະ ນິດກະຊິມາເລົ່າສູ່ພີ່ໆນ້ອງໆໃຫ້ຟັງໜ້ອຍໜຶ່ງເນາະ, ໜ້ອຍໜຶ່ງເນາະ, ກະຊິບໍ່ດົນດອກເນາະ. ກະຊິມາເລົ່າເລື່ອງລາວເຫດການບ້ານເມືອງທາງບ້ານສາວນິດນີ້ແຫຼະເນາະ, ໜ້ອຍໜຶ່ງ ຄັນຊິວ່າແລ້ວກະເນາະ. ຕົ້ນປາຍສາເຫດເນາະ ວ່າເປັນຫຍັງຈັ່ງໄປແປງຮີດໃຫ້ເຂົາຫັ້ນນະ, ແປງຮີດ ຮີດຄອງບ້ານເມືອງຂອງເຂົາຫັ້ນນະເນາະ. ກະຄືເນາະ ນ້ອງ ເລື່ອງມີຢູ່ວ່າເນາະ ນ້ອງສາວຂອງສາວນິດເດ້ ທີ່ວ່າເສຍຊີວິດໄປຫັ້ນເນາະ, ເພິ່ນຫັ້ນໄປເສຍຊີວິດຢູ່ບ້ານເຂົາເຈົ້າເນາະ. ຄັນຊິວ່າກະ ບັດນີ້ຄືບ້ານເຂົາເຈົ້າຫັ້ນຖືຮີດເນາະ, ມັນເປັນຮີດຄອງຕັ້ງແຕ່ດັ້ງແຕ່ເດີມແລ້ວເນາະ, ເປັນຮີດຄອງຕັ້ງແຕ່ດັ້ງເດີມວ່າຊັ້ນຊະ. ແລ້ວບັດນີ້ ອັນເຂົາເຈົ້າເປັນຊົນເຜົ່າເນາະ, ຊົນເຜົ່າອາລັກເນາະ, ແລ້ວຮີດຄອງຂອງເຂົາເຈົ້າແມ່ນຈະຕ້ອງກິນຄວາຍເນາະ, ກິນຄວາຍເນາະ. ແລ້ວບັດນີ້ຄືເຮົານີ້ເປັນຜູ້ ຄັນຊິວ່າແລ້ວກໍຄົນໃນຄອບຄົວເຮົາເນາະ ໄປລົ້ມຫາຍຕາຍຈາກຢູ່ບ່ອນເຂດເພິ່ນຫັ້ນແລ້ວ ເພິ່ນກໍໃຫ້ທາງເຮົາຜູ້ເປັນຄອບຄົວນີ້ນະ ເສຍສະຫຼາກບ້ານໃຫ້ເພິ່ນເນາະ, ແປງຮີດແປງຄອງໃຫ້ບ້ານເພິ່ນຫັ້ນນະ. ແລ້ວທາງຄອບຄົວສາວນິດກໍເລີຍຈຳເປັນເນາະ, ຄັນຊິວ່າແລ້ວກໍດີ ຈຳເປັນນີ້ແຫຼະ. ຍັງວ່າວຽກນ້ອງໄຂ່ຫັ້ນ ວຽກງານຂອງນ້ອງໄຂ່ຫັ້ນແມ່ນແລ້ວໝົດແລ້ວເນາະ, ເຮົາເຮັດພິທີທາງສາສະໜາແລ້ວໝົດແລ້ວເນາະ. ແລ້ວກະທາງຄົນຮ້າຍກະເອົາໄປໃສ່ລະບຽບໃຫ້ຖືກຕ້ອງຕາມກົດໝາຍແລ້ວເນາະ. ແຕ່ວ່າທາງບ້ານເພິ່ນແມ່ນຍັງບໍ່ແລ້ວເດີພີ່ໆນ້ອງໆເນາະ, ທາງບ້ານເພິ່ນແມ່ນຍັງບໍ່ແລ້ວເນາະ. ກໍຄືເພິ່ນຢາກໃຫ້ທາງຄອບຄົວຂອງຜູ້ເສຍນີ້ເນາະ, ຄອບຄົວຂອງຜູ້ເສຍຊີວິດນີ້ ໄປແປງຮີດໃຫ້ບ້ານເພິ່ນເນາະ, ໄປແປງຮີດຄອງໃຫ້ບ້ານເພິ່ນ. ບັດນີ້ທາງພວກສາວນິດກໍເລີຍຈຳເປັນເນາະ, ຄັນຊິວ່າແລ້ວ ເຮົາກໍບໍ່ຢາກໃຫ້ມັນເປັນແບບນີ້ດອກເນາະ. ຄັນຊິເວົ້າແລ້ວ ການສູນເສຍຂອງນ້ອງໄຂ່ນີ້ ຖືວ່າເສຍຫາຍຫຼາຍຢ່າງເນາະ, ບໍ່ວ່າຊິເປັນເສຍຊີວິດເນາະ, ການສູນເສຍຊີວິດຂອງຄົນໃນຄອບຄົວ ແລະກໍຜູ້ກໍ່ເຫດອີກເນາະ, ຜູ້ກໍ່ເຫດຫັ້ນອີກ ກະເປັນອ້າຍເຂີຍເນາະ, ກະຄົນໃນຄອບຄົວ ສູນເສຍຄົນໄປອີກໜຶ່ງຄົນເນາະ, ແລ້ວກໍເສຍເງິນເສຍຄຳເນາະ, ເສຍເງິນເສຍຄຳ ເສຍເງິນເສຍຄຳໃນການຈັດພິທີຊາກສົບອີ່ສັງນີ້ແຫຼະເນາະ. ຄັນຊິວ່າກະຈັດພິທີຊາກສົບອີ່ຫຍັງແຫຼະ ກະໝົດຫຼາຍເນາະ. ແລະບັດນີ້ຊ້ຳບໍ່ໜຳກະຍັງມາເສຍໃຫ້ບ້ານເຂົາອີກເນາະ, ເສຍໃຫ້ບ້ານເຂົາ. ບັດນີ້ຄືບ້ານເຂົາ ເຂົາກະບໍ່ໄດ້ວ່າຊິເອົາເປັນເງິນເປັນຄຳແບບຊີ້ຫັ້ນນະພີ່ນ້ອງ, ເຂົາເຈົ້າເອົາເປັນໂຕຄວາຍເນາະ, ເປັນໂຕຄວາຍເພື່ອໄປແປງຮີດໃຫ້ບ້ານເຂົາເນາະ. ເປັນໂຕຄວາຍໜຶ່ງໂຕເນາະ, ບໍ່ວ່າຊິໂຕໃຫຍ່ຫຼືໂຕນ້ອຍກໍໄດ້ເນາະ, ຂໍແຕ່ເປັນໂຕຄວາຍໜຶ່ງໂຕເນາະ. ແລ້ວຫຼັງຈາກທີ່ວ່າເພິ່ນຂໍເປັນໂຕຄວາຍເນາະ, ທາງພວກສາວນິດກະ ຄັນຊິເວົ້າແລ້ວກະເນາະ ເທິງເຈັບເທິງເໝັນວ່າຊັ້ນຊະ, ກະຈຳເປັນເນາະ, ຈຳເປັນໄດ້ຫາຄວາຍ ເພື່ອໄປແປງຮີດແປງຄອງໃຫ້ບ້ານເພິ່ນ. ເພາະວ່າຖ້າເຮົາບໍ່ແປງຮີດແປງຄອງໃຫ້ບ້ານເພິ່ນຫັ້ນ ເຂົາເຈົ້າເວົ້າວ່າ ຢ້ານວ່າຕໍ່ໄປຫັ້ນ ບໍ່ຮູ້ວ່າເຫດນັ້ນມັນຊິເກີດກັບຄອບຄົວເຮົາອີກບໍ່ ຫຼືວ່າມັນຈະເກີດກັບຄົນໃນບ້ານເພິ່ນຫັ້ນນະ. ແຕ່ວ່າທີ່ສຳຄັນແມ່ນຕ້ອງເຮັດເນາະ, ຮີດຂອງບ້ານເຂົາເຈົ້າຫັ້ນນະ ເປັນຮີດຄອງຂອງເຜົ່າອາລັກເດີ, ເຜົ່າອາລັກເນາະ, ບ້ານໂມ ເມືອງລະມາມ ແຂວງເຊກອງນີ້ແຫຼະ, ເປັນຮີດຄອງຂອງເຜົ່າອາລັກເນາະ. ແລ້ວຄືທາງບ້ານນິດນີ້ ກະແຕ່ລະຊົນຊາດຊົນເຜົ່າແມ່ນບໍ່ຄືກັນເນາະ. ຄືທາງແມ່ຂອງສາວນິດຫັ້ນເປັນຊົນເຜົ່າດາກຈຶງເນາະ, ແລ້ວຈະແປງຮີດແປງຄອງຫັ້ນດ້ວຍ ສົມມຸດວ່າເກີດເຫດແບບນີ້ເນາະ, ສົມມຸດວ່າ ຕົວຢ່າງວ່າຄົນລົ້ມຫາຍຕາຍຈາກ ແບບວ່າຢູ່ພື້ນທີ່ດິນດອນຕອນຫຍ້າຂອງບ້ານເຂົາເຈົ້າຫັ້ນນະ, ເຂົາເຈົ້າຫັ້ນຈະເອົາໝາເນາະ, ເອົາໂຕໝາຫັ້ນມາເຊືອດເນາະ ເພື່ອແປງຮີດຫັ້ນນະ, ເອົາໝາເນາະ, ທາງຮີດຂອງແມ່ສາວນິດຫັ້ນ ຊົນເຜົ່າດາກຈຶງເນາະ, ເພິ່ນຈະເອົາໝາເພື່ອມາແປງຮີດແບບນັ້ນເນາະ. ແຕ່ວ່າ ແຕ່ລະຊົນຊາດຊົນເຜົ່າມັນບໍ່ຄືກັນເນາະ ຢ່າງທີ່ສາວນິດເວົ້າຫັ້ນແຫຼະ ອັນຄວາມເຊື່ອຖືຂອງເຂົາເຈົ້າແມ່ນບໍ່ຄືກັນເນາະ. ແລ້ວບັດນີ້ຄືທາງນີ້ຕິໜັກເນາະ ເອົາຄວາຍນະ ເອົາຄວາຍໜຶ່ງໂຕເນາະ ຫາຄວາຍນີ້ມັນກະບໍ່ແມ່ນຊິຂອງງ່າຍໆເນາະ ບໍ່ແມ່ນຊິຂອງງ່າຍໆໃດ໋. ແລ້ວບັດນີ້ລາຄາອີກເນາະ ບໍ່ແມ່ນຊິຖືກອີກເນາະ ລາຄາຫຼັກໝື່ນຂຶ້ນໄປເນາະ. ຄັນສ່ຳ 10,000 ນີ້ກະຖືວ່າຍັງພໍຟັງຢູ່ເນາະ ສ່ຳ 7-8 ລ້ານກີບນີ້ຍັງວ່າພໍຟັງຢູ່ ແຕ່ວ່າສ່ວນຫຼາຍກະແມ່ນໝື່ນ ສອງໝື່ນຂຶ້ນໄປເນາະ. ສ່ວນຫຼາຍກະແມ່ນເຂົາເຈົ້າຈະບໍ່ຂາຍເນາະ ເຂົາເຈົ້າຈະບໍ່ຂາຍໂຕນ້ອຍນະ. ຄືການຫາຄວາຍຂອງພວກສາວນິດກະຢາກຍາກເນາະ ຖືວ່າຢາກຍາກ. ທາງບ້ານສາວນິດນີ້ຫາບໍ່ໄດ້ເລີຍເນາະ ບ້ານສາວນິດນີ້ຫາບໍ່ໄດ້ເລີຍ ແລະທີ່ໄປໄດ້ຢູ່ບ້ານຕ່າງເນາະ ໄປໄດ້ຢູ່ບ້ານຕ່າງ ກະຄັນຊິວ່າແລ້ວກະມີຄົນຮູ້ຈັກເນາະ ຕິດຕໍ່ຫາແບບວ່ານຳພວກເຂົາເຈົ້າຂ້າສັດຢູ່ແລ້ວນະ ນຳໂຮງຂ້າສັດວ່າຊັ້ນຊະເນາະ. ແລ້ວບັດນີ້ຄືເຂົາມີໂຕນ້ອຍແບບນີ້ ທາງຄອບຄົວສາວນິດກະໄປຂໍປັນເອົາເນາະ ໄປຂໍແບບຂໍຄວາມຊ່ວຍເຫຼືອນຳເຂົາຫັ້ນແຫຼະເນາະ ຢາກໃຫ້ເຂົາຊ່ວຍເຫຼືອເຮົາຫັ້ນແຫຼະ ແບບວ່າແບ່ງປັນໃຫ້ເຮົາແດ່ ແບບໂຕນ້ອຍກະໄດ້ນະ ຢາກເອົາມາແປງຮີດແປງຄອງໃຫ້ບ້ານເຂົາເນາະ. ເພາະວ່າຄັນຊິເອົາໂຕໃຫຍ່ຄືທາງເຮົາກະບໍ່ມີເງິນບໍ່ມີຄຳ ບໍ່ມີເງື່ອນໄຂແດ່ຫັ້ນນະ ກະເລີຍເນາະ ກະເລີຍຈຳເປັນເນາະ ໄດ້ຫາໂຕຄວາຍໄປສະຫຼາກບ້ານເພິ່ນຫັ້ນໜຶ່ງໂຕເນາະ. ແລ້ວກະຖືວ່າຍັງໂຊກດີເນາະ ຍັງໂຊກດີທີ່ວ່າທາງຄອບຄົວຂອງສາວນິດຫາໃຫ້ໄດ້ວ່າຊັ້ນຊະເນາະ. ທີ່ພວກສາວນິດໄດ້ກະຖືວ່າພວກສາວນິດກະຖືວ່າໂຊກດີເນາະ ໂຊກດີຢູ່ບ່ອນວ່າໄດ້ໂຕນ້ອຍເນາະ ແລ້ວບັດນີ້ລາຄາມັນກະຂ້ອນຂ້າງວ່າມັນກະ ສຳລັບພວກສາວນິດກະວ່າແພງແຫຼະເນາະ ແຕ່ວ່າເຮົາກະຍັງໂຊກດີທີ່ວ່າໄດ້ລາຄານັ້ນຫັ້ນນະ. ແລ້ວລາຄາຄວາຍເນາະ ລາຄາຄວາຍທີ່ວ່າພວກສາວນິດໄດ້ກະຄື 7 ລ້ານກີບເນາະ 7 ລ້ານກີບ ຄັນຕີເປັນເງິນໄທກະໝື່ນກວ່າໆເນາະ ໝື່ນກັບປະມານ 200-300 ນີ້ແຫຼະເນາະ ໝື່ນກັບ 200-300 ປະມານນີ້ແຫຼະເນາະ. ກະຖືວ່າຍັງດີຢູ່ເນາະ ຍັງດີຢູ່ທີ່ວ່າໄດ້ຄວາຍໃນລາຄານີ້ເນາະ ເພາະວ່າປົກກະຕິປັດຈຸບັນນີ້ແລ້ວ ຄວາຍລາຄານີ້ນີ້ຄືແບບວ່າຫາຍາກເນາະ ແທບຊິບໍ່ມີແຫຼະເນາະ. ແຕ່ວ່າເຮົາກະຍັງໂຊກດີຢູ່ທີ່ວ່າຍັງໄດ້ເນາະ. ພໍໄດ້ຄວາຍມາ ພວກສາວນິດກະໄປມອບໃຫ້ບ້ານເພິ່ນເນາະ ແລ້ວບ້ານເພິ່ນກະຈະປາດຄໍເອົາເລືອດເນາະ ປາດຄໍເອົາເລືອດແລ້ວ ເອົາເລືອດແລ້ວກະເອົາມາລ້າງບ້ານຂອງເຂົາເຈົ້າເນາະ ສິດເລືອດນຳບ້ານເຂົາ ສິດນຳບ້ານເຂົາເຈົ້າ ແລ້ວກະຖືວ່າສຳລັບເນື້ອຂອງຄວາຍເນາະ ເພິ່ນກະຈະເອົາມາເຮັດອາຫານເນາະ ເຮັດອາຫານແລ້ວກະກິນເຂົ້າສາມັກຄີນຳກັນແຫຼະເນາະ. ມື້ນີ້ນິດເອງກະເກັບພາບບັນຍາກາດເນາະ ກະສ່ຳວ່າພາພີ່ພານ້ອງໄປງານແປງຮີດທາງບ້ານເພິ່ນຫັ້ນແຫຼະເນາະ ງານແປງຮີດທາງບ້ານເພິ່ນ. ແຕ່ວ່າອັນນິດແມ່ນໄປໃນຕອນທີ່ວ່າເພິ່ນເຮັດພິທີແລ້ວແຫຼະເນາະ. ຕ້ອງຂໍໂທດຂໍອະໄພພີ່ໆນ້ອງໆເດີ ທີ່ວ່າບໍ່ໄດ້ຖ່າຍໃຫ້ເບິ່ງຕອນທີ່ວ່າເພິ່ນເຮັດພິທີນັ້ນເນາະ ເພາະວ່ານິດໄປຕອນທີ່ເຂົາເຈົ້າເຮັດແລ້ວແລ້ວ ເພາະວ່າຕອນເຊົ້ານັ້ນແມ່ນນິດກະຄາວຽກເນາະ ຄາວຽກຈຳເປັນວ່າຊັ້ນຊະເນາະ ຄາວຽກທີ່ຈຳເປັນ ກະເລີຍໄປບໍ່ທັນ. ທີ່ຈິງນິດກະຢາກໄປໃຫ້ທັນ ແຕ່ວ່ານິດໄປບໍ່ທັນເນາະ ນິດເລີຍບໍ່ໄດ້ຖ່າຍພາບນັ້ນໃຫ້ພີ່ໆນ້ອງໆໃຫ້ໄດ້ເບິ່ງໄດ້ຊົມນຳກັນເນາະ. ມີແຕ່ວ່າຫຼັງຈາກທີ່ວ່າພວກສາວນິດເນາະ ແປງຮີດທາງບ້ານເຂົາແລ້ວນະ ບາດນີ້ພວກສາວນິດກະເລີຍໄດ້ໄປເຮັດພິທີອີກຢູ່ບ່ອນເກີດເຫດເນາະ ບ່ອນເກີດເຫດທີ່ວ່ານ້ອງໄຂ່ເສຍຊີວິດຫັ້ນເນາະ. ບ່ອນເກີດເຫດນັ້ນກະຄືຢູ່ປ່າເນາະ ຢູ່ປ່າບ່ອນເກີດເຫດນັ້ນ ນິດເອງກະໄດ້ໄປກັບຄອບຄົວເນາະ ໄປກັບຄອບຄົວນີ້ແຫຼະ ໄປເຮັດພິທີທາງສາສະໜາພຸດເນາະ ອັນນີ້ເນາະ. ເຂົາເຈົ້າວ່າໄປເອີ້ນຂວັນເນາະ ໄປເອີ້ນຂວັນຜູ້ເສຍຫັ້ນ ໃຫ້ກັບເຮືອນກັບຊານແບບຊີ້ນະ. ອັນນີ້ນິດກະບໍ່ຮູ້ວ່າບາງພື້ນທີ່ນີ້ໄດ້ເຮັດຄືກັນບໍ່ເນາະ ແຕ່ວ່າທາງບ້ານສາວນິດແມ່ນເຮັດເນາະ ເຮັດພິທີນີ້ຫັ້ນນະເນາະ. ແລ້ວບາດນີ້ໄປເຮັດພິທີເອີ້ນຂວັນເນາະ ເອີ້ນຂວັນຂອງເພິ່ນຫັ້ນ ໃຫ້ກັບເຮືອນກັບຊານແບບຊີ້ນະ ເພາະວ່າເຂົາເຈົ້າກະ ອັນນີ້ຕາມຄວາມເຊື່ອເນາະ ຫຼາຍຄົນຫຼາຍເວົ້າວ່າຊັ້ນຊະເນາະ ຄວາມເຊື່ອຂອງແຕ່ລະຄົນກະບໍ່ຄືກັນນະ. ຕາມຄວາມເຊື່ອວ່າຊັ້ນຊະເນາະ ຖ້າວ່າບໍ່ໄປເອີ້ນຂວັນຫັ້ນ ຢ້ານວ່າຂວັນຂອງນ້ອງຫັ້ນຈະຍັງຢູ່ໃນບ່ອນເກີດເຫດນັ້ນ ຈະຍັງບໍ່ທັນໄດ້ໄປໃສແບບຊີ້ນະ. ກະເລີຍໄດ້ໄປເອີ້ນອີກເນາະ ໄປເອີ້ນຂວັນມາ ແຕ່ວ່າຢາກແປກເດີພີ່ໆນ້ອງໆ ແປກເນາະ ແປກຢູ່ບ່ອນວ່າ ຕັ້ງແຕ່ນ້ອງໄຂ່ຫາຍໂຕໄປເນາະ ບໍ່ທັນຮູ້ວ່າລາວເສຍຫັ້ນນະ ບໍ່ທັນຮູ້ວ່າລາວເສຍຊີວິດເນາະ ຕັ້ງແຕ່ລາວຫາຍໂຕໄປຫັ້ນ ຕັ້ງແຕ່ນິດປະກາດຕາມຫາຫັ້ນ ກໍຄືແບບວ່າບໍ່ຄິດວ່າລາວຈະເສຍຊີວິດໄປເນາະ. ທີ່ວ່າບໍ່ຄິດຫັ້ນຍ້ອນຫຍັງ? ຍ້ອນວ່າຄິດວ່າຖ້າວ່າຄົນເສຍຊີວິດໄປຫັ້ນ ຈະຕ້ອງມີແບບວ່າດວງວິນຍານມາຫາຢູ່ເຮືອນຢູ່ຊານແບບຊີ້ນະ ມາຄອກໆແຄກໆ ຫຼືວ່າມາເຂົ້າຝັນນູ້ນນີ້ນັ້ນ. ທາງຄອບຄົວຂອງສາວນິດແມ່ນບໍ່ມີເລີຍ ຈົນມາປັດຈຸບັນນີ້ເນາະ ປັດຈຸບັນນີ້ນ້ອງໄຂ່ກະເສຍຊີວິດໄປໄດ້ 20 ກວ່າວັນແລ້ວເນາະ 20 ກວ່າວັນແລ້ວເນາະ ຈົນຊິຄົບເດືອນໜຶ່ງແລ້ວເນາະ. ແຕ່ກໍຍັງບໍ່ທັນມີແບບວ່າອີ່ຫຍັງທີ່ມັນແປກໆ ແຕກໆຕ່າງໆຫັ້ນນະເນາະ ຍັງແບບວ່າທຸກຢ່າງປົກກະຕິເນາະ ຄືບໍ່ມີຫຍັງເກີດຂຶ້ນຫັ້ນນະເນາະ. ນິດກະຮູ້ສຶກແປກຢູ່ເນາະ ແລ້ວກະຄິດຢ່າງໜຶ່ງກະ ນ້ອງໜ້າຈະໄປດີແລ້ວ ໄປສູ່ສຸຄະຕິແລ້ວນະ ນ້ອງໜ້າຈະໄປດີແລ້ວເນາະ. ເນາະ ເລື່ອງລາວກະຊິປະມານນີ້ແຫຼະເດີພີ່ໆນ້ອງໆເນາະ. ນິດເອງກະຢາກມາເລົ່າເລື່ອງລາວເນາະ ມາເລົ່າແບບວ່າປະສົບການຂອງເຮົາຫັ້ນນະ ວ່າເຮົາພົບພໍ້ອີ່ຫຍັງແດ່ ເຫດການບ້ານເມືອງຂອງສາວນິດເນາະ ຮີດຄອງປະເພນີທາງບ້ານສາວນິດມີຫຍັງແດ່ເນາະ. ແລະ ນິດກະຢາກມາເລົ່າສູ່ພີ່ໆນ້ອງໆເນາະ ມາແບ່ງປັນຄວາມຮູ້ໃຫ້ກັນວ່າຊັ້ນຊະເນາະ. ພໍໄດ້ຮູ້ນຳກັນວ່າຮີດຄອງທາງບ້ານພີ່ໆນ້ອງໆເດ ມີຮີດຄອງຄືກັນກັບທາງບ້ານຂອງສາວນິດບໍ່ເນາະ. ທາງບ້ານສາວນິດຫັ້ນແມ່ນມີເນາະ ແລະ ຖ້າວ່າທາງພື້ນທີ່ໃດເນາະ ຍັງມີອັນຮີດຄອງແບບນີ້ ກະຝາກຄອມເມັນບອກນິດແດ່ເດີເນາະ ພໍໄດ້ນິດໄດ້ຮູ້ຂ່າວ ຮູ້ຂ່າວນຳວ່າຊັ້ນຊະເນາະ ວ່າທາງເຂດໃດເພິ່ນຍັງຖືຮີດຄອງອີ່ຫຍັງແບບນີ້ນະ. ແຕ່ວ່າບ້ານນິດເອງນີ້ເນາະ ບ້ານໂນນມີໄຊເອງນີ້ແມ່ນບໍ່ມີເດີ ບໍ່ມີຮີດຄອງແບບນັ້ນເນາະ ເພາະວ່າທາງນິດກໍຖືສາສະໜາພຸດຫັ້ນນະ. ຖ້າວ່າເກີດເປັນອີ່ຫຍັງມາກໍແມ່ນຈະຕ້ອງແບບຖືສາສະໜາພຸດເນາະ ແຕ່ວ່າທາງບ້ານເພິ່ນແມ່ນເພິ່ນຍັງຖືສາສະໜາຜີຢູ່ເນາະ ຍັງຖືຜີຢູ່. ກໍມີບາງກຸ່ມທີ່ວ່າຖືຜີເນາະ ແລ້ວກໍມີບາງກຸ່ມທີ່ວ່າຖືພຸດເນາະ ກໍບໍ່ໄດ້ທຸກຄົນວ່າຊັ້ນຊະເນາະ ໃນບ້ານນັ້ນເນາະ ເພາະວ່າທຸກມື້ມັນກໍນັບມື້ນັບທັນສະໄໝເນາະ ເນາະ. ເອົາ ແລ້ວວັນນີ້ເນາະ ເລື່ອງລາວຄວາມໂສກເສົ້າກະໝົດແລ້ວເນາະ. ຕໍ່ໄປນີ້ສາວນິດກະສາທຸແລ້ວເນາະ ຂໍໃຫ້ໝົດເຄາະໝົດເຂັນເນາະ ໝົດທຸກໝົດໂສກໝົດໂລກໝົດໄພເນາະ ໄປກັບປີເກົ່າໃຫ້ມັນໝົດໄປຊະເນາະ. ອັນນີ້ກະມາແປງຮີດຄອງ ມາເຮັດອີ່ຫຍັງທຸກສິ່ງທຸກຢ່າງໃຫ້ມັນວິດມັນວ່າງວ່າຊັ້ນຊະເນາະ ໃຫ້ມັນວິດມັນວ່າງແຫຼະ. ຖືວ່າຄວາມໂສກເສົ້າອີ່ສັງຫັ້ນ ກໍຂໍໃຫ້ມັນໝົດໄປເນາະ. ຕໍ່ໄປນີ້ກໍຂໍໃຫ້ມີແຕ່ສິ່ງທີ່ດີເຂົ້າມາໃນຊີວິດເດີ ບັດນີ້ເນາະ. ຂໍໃຫ້ມີແຕ່ສິ່ງທີ່ດີ ເລື່ອງລາວທີ່ດີເຂົ້າມາໃນຊີວິດ ແລະ ຄອບຄົວຂອງພວກສາວນິດເນາະ. ໝົດທຸກໝົດໂສກໝົດໂລກໝົດໄພ ໃຫ້ມີແຕ່ຄວາມດີຄວາມໄດ້ເນາະ ຄວາມຈະເລີນຮັ່ງມີຮຸ່ງເຮືອງເມືອໜ້າບັດນີ້ເນາະ. ເອົາ ແລ້ວສຳລັບທ້າຍສຸດສຸດທ້າຍນີ້ ນິດເອງກໍຊິໄດ້ຂໍໂຕລາພີ່ລານ້ອງໄປພຽງເທົ່ານີ້ແຫຼະເນາະ. ເອົາ ແລ້ວພໍ້ກັນໃໝ່ໃນຄລິບຕໍ່ໄປເດີ. ສຳລັບຄລິບນີ້ນິດກະຊິໄດ້ຂໍໂຕລາພີ່ລານ້ອງໄປກ່ອນ. ຂໍຂອບໃຈ.